ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນເສົາ ວັນທີ 29 ສິງຫາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ກໍມີຫຼາຍຂ່າວສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທ່ານຜູ້ຊົມ, ທຳອິດນີ້ເນື່ອງໃນໂອກາດສະເຫຼີມສະຫຼອງວັນປະຕິວັດເດືອນສິງຫາ ແລະ ວັນຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຄົບຮອບ 81 ປີ ໃນວັນທີ 27 ສິງຫາ ທີ່ສູນວັດທະນະທຳຫວຽດນາມປະຈຳລາວ ຮ່ວມກັບຫໍພິພິທະພັນວິຈິດສິນຫວຽດນາມ ແລະ ສະຖານເອກອັກຄະລັດຖະທູດຫວຽດນາມປະຈຳລາວ ໄດ້ເປີດງານວາງສະແດງຮູບພາບພາຍໃຕ້ຫົວຂໍ້ ໂຮຈິມິນ ພາບເໝືອນຂອງຄົນໜຶ່ງ. ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ກ່າວໃນພິທີໃຫ້ຮູ້ວ່າ ໄລຍະທຳອິດແຫ່ງການປະຕິວັດຊາດ, ການເຄື່ອນໄຫວຂອງປະທານ ໂຮຈິມິງ ໄດ້ຕິດພັນຢ່າງສະໜິດແໜ້ນໃນຫຼາຍທ້ອງຖິ່ນຂອງລາວ ແລະ ພາກຕາເວັນອອກຂອງປະເທດໄທ. ບັນດາເຂດອະນຸສອນສະຖານທາງປະຫວັດສາດຢູ່ແຂວງຄຳມ່ວນ, ສະຫວັນນະເຂດ ແລະ ນະຄອນຫຼວງວຽງຈັນ ແມ່ນຫຼັກຖານຢືນຢັນເຖິງພາລະກິດແຫ່ງການປະຕິວັດ ແລະ ຕໍ່ສູ້ປົດປ່ອຍຊາດຂອງສອງປະເທດ. ປະທານ ໂຮຈິມິງ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ພ້ອມດ້ວຍຜູ້ນຳແຕ່ລະຮຸ່ນຂອງສອງປະເທດ ໄດ້ວາງຮາກຖານອັນໜັກແໜ້ນ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບແບບພິເສດ, ບໍລິສຸດຜຸດຜ່ອງ ແລະ ຫາຍາກ. ນີ້ບໍ່ພຽງແຕ່ເປັນກຳລັງແຮງຂອງສອງປະເທດບ້ານໃກ້ເຮືອນຄຽງ, ແຕ່ຍັງເປັນນ້ຳໃຈຖານສະຫາຍອ້າຍນ້ອງ ທີ່ໄດ້ຜ່ານການທົດສອບໃນເປວໄຟແຫ່ງການປະຕິວັດ. ງານວາງສະແດງຄັ້ງນີ້ ຖືເປັນໂອກາດໃຫ້ປະຊາຊົນສອງຊາດລາວ-ຫວຽດນາມ ໄດ້ສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງຕໍ່ຜົນງານ ແລະ ພາລະກິດອັນຍິ່ງໃຫຍ່ຂອງປະທານ ໂຮຈິມິງ, ວີລະບຸລຸດຜູ້ປົດປ່ອຍຊາດ, ນັກວັດທະນະທຳຜູ້ດີເລີດ, ທັງເປັນມິດສະຫາຍ ແລະ ເພື່ອນຜູ້ຍິ່ງໃຫຍ່ຂອງປະຊາຊົນລາວບັນດາເຜົ່າ. ຜ່ານຜົນງານຮູບແຕ້ມສີນ້ຳມັນຂອງຈິດຕະກອນ ດາວ ຈອງຫຼີ, ສ້າງຂຶ້ນໃນລະຫວ່າງປີ 2018 ຫາປີ 2024, ຄົນຮຸ່ນໜຸ່ມຂອງສອງປະເທດຈະໄດ້ຮຽນຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບຄຸນຄ່າຂອງເອກະລາດ, ອິດສະຫຼະພາບ, ພ້ອມທັງຍົກສູງຄວາມຮັບຜິດຊອບໃນການປົກປັກຮັກສາ ແລະ ສືບທອດມໍລະດົກອັນລ້ຳຄ່ານີ້. ເພື່ອພ້ອມກັນກ້າວສູ່ປີມິດຕະພາບ ແລະ ຄວາມສາມັກຄີລາວ-ຫວຽດນາມ 2027. ຮູບພາບທີ່ເອົາມາວາງສະແດງໃນຄັ້ງນີ້ຖືວ່າມີຄວາມໝາຍສຳຄັນຍິ່ງ, ເຊິ່ງມັນສະແດງໃຫ້ເຫັນເຖິງການເຄື່ອນໄຫວໃນການຕະຫຼອດໄລຍະການມີຊີວິດຂອງປະທານ ໂຮຈິມິນ ຜູ້ຍິ່ງໃຫຍ່. ໂດຍສະເພາະແມ່ນຄວາມເສຍສະຫຼະອັນສູງສົ່ງຂອງເພິ່ນ ເພື່ອໄປຊອກຫາເສັ້ນທາງປົດປ່ອຍປະເທດຊາດຫວຽດນາມ, ເວົ້າສະເພາະເນາະ, ເວົ້າລວມກໍແມ່ນເພື່ອປົດປ່ອຍບັນດາປະເທດຊາດຢູ່ໃນແຫຼມອິນໂດຈີນຂອງພວກເຮົາ. ງານວາງສະແດງພາຍໃຕ້ຫົວຂໍ້ ໂຮຈິມິງ ພາບເໝືອນຂອງບຸກຄົນໜຶ່ງ ບໍ່ພຽງແຕ່ເປັນເຫດການວັດທະນະທຳທີ່ມີຄວາມໝາຍສຳຄັນເທົ່ານັ້ນ, ແຕ່ຍັງເປັນການປະກອບສ່ວນເພີ່ມພູນຄູນສ້າງນ້ຳໃຈມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງຊາດລາວ-ຫວຽດນາມ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ເປັນກຽດເຂົ້າຮ່ວມໃນພິທີ ມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ມີການນຳຈາກສະພາແຫ່ງຊາດ, ບັນດາກະຊວງ, ຂະແໜງການຂອງລາວ ແລະ ຫວຽດນາມເຂົ້າຮ່ວມ. ງານວາງສະແດງຈະດຳເນີນໄປຈົນເຖິງວັນທີ 31 ສິງຫາ ປີ 2026 ທີ່ສູນວັດທະນະທຳຫວຽດນາມປະຈຳລາວ, ຖະໜົນ 450 ປີ. ທ່ານຮອງນາຍົກລັດຖະມົນຕີຜູ້ປະຈຳການ ຕ້ອນຮັບຮອງເຈົ້າແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ ແຂວງເຈີ້ຈຽງ ຊ່ວຍຊຸກຍູ້ບັນດາວິສາຫະກິດເຂົ້າມາສຶກສາ ແລະ ການລົງທຶນໃນຂະແໜງການທີ່ສາທາລະນະລັດປະຊາທິປະໄຕປະຊາຊົນລາວມີທ່າແຮງ ແລະ ແຂວງເຈີ້ຈຽງມີບົດຮຽນປະຕິບັດມີຜົນສຳເລັດໃນໄລຍະຜ່ານມາ. ໃນຕອນເຊົ້າຂອງວັນທີ 28 ສິງຫາ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີຜູ້ປະຈຳການ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຊູ ເວີນ ກໍວາງ ຮອງເຈົ້າແຂວງເຈີ້ຈຽງ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ. ທ່ານ ສະເຫຼີມໄຊ ກົມມະສິດ ໄດ້ກ່າວສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ພ້ອມທັງຝາກຄວາມຢ້ຽມຢາມຖາມຂ່າວໄປຍັງການນຳແຂວງເຈີ້ຈຽງ ແລະ ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ ໃຫ້ແກ່ການຢ້ຽມຢາມແຂວງເຈີ້ຈຽງຂອງການນຳຂັ້ນສູງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຕົ້ນເດືອນມິຖຸນາ 2026 ທີ່ຜ່ານມາ. ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການພັດທະນາເສດຖະກິດສັງຄົມຂອງແຂວງເຈີ້ຈຽງ, ພ້ອມທັງສະເໜີບາງທັດສະນະຕໍ່ການຮ່ວມມືໃນຕໍ່ໜ້າ, ເປັນຕົ້ນ ສະເໜີແຂວງເຈີ້ຈຽງຊ່ວຍຊຸກຍູ້ບັນດາວິສາຫະກິດເຂົ້າມາສຶກສາ ແລະ ລົງທຶນໃນຂະແໜງການທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວມີທ່າແຮງ ແລະ ແຂວງເຈີ້ຈຽງມີບົດຮຽນປະຕິບັດທີ່ມີຜົນສຳເລັດໃນໄລຍະຜ່ານມາ, ໂດຍສະເພາະການຜະລິດກະສິກຳ, ການພັດທະນາການທ່ອງທ່ຽວ ແລະ ການພັດທະນາໃນຂົງເຂດບໍ່ແຮ່ ທີ່ເນັ້ນໃສ່ການປົກປັກຮັກສາສິ່ງແວດລ້ອມໃຫ້ຍືນຍົງ, ໃຫ້ພາກສ່ວນກ່ຽວຂ້ອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງເຈີ້ຈຽງ ສ້າງກົນໄກການປະສານງານ ແລະ ພົວພັນຮ່ວມມືກັນໃຫ້ກາຍເປັນຮູບປະທຳ. ໃນໂອກາດດັ່ງກ່າວ, ທ່ານ ສູເວີນ ກໍຫວ່າງ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານຮອງນາຍົກລັດຖະມົນຕີຜູ້ປະຈຳການ, ພ້ອມທັງແຈ້ງໃຫ້ຊາບກ່ຽວກັບຈຸດປະສົງ ແລະ ຜົນສຳເລັດໃນການມາເຄື່ອນໄຫວເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ລວມທັງສະພາບການພັດທະນາເສດຖະກິດສັງຄົມຂອງແຂວງເຈີ້ຈຽງ. ນອກນັ້ນໄດ້ສະເໜີສອງຝ່າຍເພີ່ມທະວີແລກປ່ຽນການຢ້ຽມຢາມເຊິ່ງກັນແລະກັນຂອງການນຳຂັ້ນຕ່າງໆຢ່າງເປັນປົກກະຕິ, ເພີ່ມທະວີການພົວພັນຮ່ວມມືດ້ານເສດຖະກິດການຄ້າ, ການພັດທະນາສັງຄົມ, ປັບປຸງຊີວິດການເປັນຢູ່ຂອງປະຊາຊົນ, ການຮ່ວມມືດ້ານຊັບພະຍາກອນມະນຸດ ເພື່ອຍົກສູງການສຶກສາດ້ານເຕັກໂນໂລຊີ ແລະ ທັນສະໄໝຕື່ມອີກ. ທ່ານຜູ້ຊົມ, ມາຮອດປັດຈຸບັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມພ້ອມໃນການຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3, ເຊິ່ງກອງປະຊຸມຄັ້ງນີ້ມີຄວາມໝາຍສຳຄັນຍິ່ງ. ລັດຖະບານລາວສະແດງໃຫ້ເຫັນເຖິງເຈດຈຳນົງອັນສະເໝີຕົ້ນສະເໝີປາຍ ໃນການປະກອບສ່ວນເຂົ້າໃນຄວາມພະຍາຍາມຂອງສາກົນ ເພື່ອພາລະກິດຂອງການປົກປັກຮັກສາສັນຕິພາບໃນໂລກ. ສປປ ລາວ ກໍເປັນປະເທດ ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບການເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3. ມາຮອດປັດຈຸບັນ, ການກະກຽມຄວາມພ້ອມແມ່ນມີຄວາມຄືບໜ້າດີໃນຫຼາຍດ້ານ ເຊັ່ນ ດ້ານພາລາທິການ, ດ້ານເນື້ອໃນ ແລະ ການເຈລະຈາເອກະສານສຳຄັນ ເປັນຕົ້ນແມ່ນ ແຜນປະຕິບັດງານນະຄອນຫຼວງວຽງຈັນ 2027 ຫາ 2032 VCAP ແລະ ຮ່າງຖະແຫຼງການການເມືອງທີ່ຈະມີການຮັບຮອງເອົາໃນໄລຍະກອງປະຊຸມ. ຜ່ານມາ, ຫ້ອງວ່າການສຳນັກງານນາຍົກລັດຖະມົນຕີກໍໄດ້ອອກຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຊີ້ນຳລະດັບຊາດ ແລະ ຄະນະຮັບຜິດຊອບອະນຸກຳມະການຕ່າງໆ ເພື່ອກະກຽມໃນການເປັນປະທານ ກໍຄືຄວາມພ້ອມໃນການເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ປະກອບດ້ວຍຫຼາຍອະນຸກຳມະການທີ່ກ່ຽວຂ້ອງ ທັງຢູ່ສູນກາງ ແລະ ທ້ອງຖິ່ນ ແລະ ການປະສານສົມທົບກັບອົງການຈັດຕັ້ງສາກົນ ໄດ້ພ້ອມພຽງກັນ ແລະ ປະສານສົມທົບກັນຮອບດ້ານ ໃນການກະກຽມຕ້ອນຮັບແຂກສາກົນຫຼາຍກວ່າ 500 ຄົນ ທີ່ຄາດວ່າຈະເດີນທາງມາຮວມໂຕກັນທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລວມທັງການກະກຽມດ້ານຄວາມປອດໄພຢູ່ສະຖານທີ່ຕ່າງໆ, ການເດີນທາງ, ສະຖານທີ່ພັກເຊົາ ແລະ ການອຳນວຍຄວາມສະດວກທີ່ນະຄອນຫຼວງວຽງຈັນ, ເຊິ່ງຈະເປັນບ່ອນຈັດກອງປະຊຸມຫຼັກ ແລະ ຄວາມພ້ອມຢູ່ພາກສະໜາມທີ່ນະຄອນຫຼວງພະບາງ. ມາຮອດປັດຈຸບັນເຫັນວ່າພວກເຮົາມີຄວາມພ້ອມສົມຄວນໃນການຕ້ອນຮັບ ແລະ ການເປັນເຈົ້າພາບຈັດກອງປະຊຸມສາກົນທີ່ສຳຄັນນີ້. ສປປ ລາວ ກໍເປັນປະເທດໜຶ່ງທີ່ວ່າໄດ້ຮັບຜົນກະທົບໜັກຈາກລະເບີດລູກຫວ່ານ ຫຼືວ່າລະເບີດບໍ່ທັນແຕກຕັ້ງແຕ່ປາງສະໄໝສົງຄາມ ແລະ ເປັນປະເທດໜຶ່ງທີ່ໄດ້ຮັບການຖິ້ມລະເບີດຢ່າງໜັກໜ່ວງຈາກສົງຄາມເມື່ອທຽບໃສ່ປະຊາກອນ. ອັນນີ້ກໍເປັນຈຸດໜຶ່ງ. ຈັ່ງຊັ້ນ ກອງປະຊຸມດັ່ງກ່າວນີ້ກໍມີຄວາມໝາຍ ແລະ ກໍສະແດງເຖິງວ່າປະຊາຊົນລາວນີ້ຮັກຫອມສັນຕິພາບ ແລະ ພວກເຮົາກໍພະຍາຍາມເຮັດໃດໃຫ້ໂລກເຂົ້າໃຈວ່າລະເບີດລູກຫວ່ານນີ້ມັນມີຄວາມອັນຕະລາຍ ເພາະວ່າຊຸມື້ນີ້ປະຊາຊົນເຮົາຍັງໄດ້ຮັບເຄາະຮ້າຍຢູ່ ແຜ່ນດິນຈຳນວນບໍ່ໜ້ອຍທີ່ວ່າຍັງ ຖືກກະທົບ ແລະ ບໍ່ສາມາດຈະເຂົ້າເຖິງໄດ້ ກໍຍ້ອນລະເບີດຍັງຕົກຄ້າງຢູ່ເນາະ, ປະລິມານກໍຫຼາຍລະເບີດນີ້. ຈັ່ງຊັ້ນ ອັນນີ້ກໍເຫັນວ່າ ການຈັດກອງປະຊຸມເທື່ອນີ້ກໍມີຄວາມໝາຍສຳຄັນຫຼາຍ ທີ່ເຮັດໃຫ້ຮູ້ວ່າພວກເຮົານີ້ແມ່ນເພື່ອສັນຕິພາບ, ເພື່ອຄວາມບໍ່ພ່າຍແພ້ອາວຸດ. ບົດບາດອີກເທື່ອໜຶ່ງຂອງ ສປປ ລາວ ເພື່ອເຮັດໃຫ້ຊາວໂລກຮັບຮູ້ ແລະ ຜູ້ມີສ່ວນຮ່ວມເຂົ້າໃນການປະຕິບັດສົນທິສັນຍາວ່າດ້ວຍການລະເບີດລູກຫວ່ານນີ້ໃຫ້ປະສົບຜົນສຳເລັດ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການຈັດກອງປະຊຸມຄັ້ງນີ້ມີຄວາມໝາຍສຳຄັນຍິ່ງ. ການຕັດສິນໃຈເປັນເຈົ້າພາບກອງປະຊຸມຄັ້ງນີ້, ລັດຖະບານລາວສະແດງໃຫ້ເຫັນເຖິງເຈດຈຳນົງອັນສະເໝີຕົ້ນສະເໝີປາຍ ໃນການປະກອບສ່ວນເຂົ້າໃນຄວາມພະຍາຍາມຂອງສາກົນ ເພື່ອພາລະກິດການປົກປັກຮັກສາສັນຕິພາບໃນໂລກ, ໂດຍຜ່ານຂະບວນການຂອງສົນທິສັນຍາ CCM ໄປຄຽງຄູ່ກັບການແກ້ໄຂບັນຫາລະເບີດບໍ່ທັນແຕກທີ່ຍັງຕົກຄ້າງຢູ່ໃນປະເທດ, ເຊິ່ງຈະປະກອບສ່ວນຜົນປະໂຫຍດໂດຍກົງຕໍ່ປະຊາຊົນລາວ, ໂດຍສະເພາະການບັນລຸເປົ້າໝາຍການພັດທະນາແບບຍືນຍົງແຫ່ງຊາດທີ 18 ວ່າດ້ວຍຊີວິດປອດໄພຈາກລະເບີດບໍ່ທັນແຕກ SDG 18. ການເປັນເຈົ້າພາບຈັດກອງປະຊຸມສາກົນນີ້ເປັນໂອກາດສຳຄັນສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຫັນຄວາມສົນໃຈ ແລະ ຄຳໝັ້ນສັນຍາຂອງສາກົນ ໃຫ້ກາຍເປັນຜົນປະໂຫຍດທີ່ເປັນຮູບປະທຳແກ່ປະຊາຊົນ ແລະ ຊຸມຊົນທ້ອງຖິ່ນທີ່ໄດ້ຮັບຜົນກະທົບຈາກລະເບີດບໍ່ທັນແຕກ. ເຖິງແມ່ນວ່າກອງປະຊຸມດັ່ງກ່າວບໍ່ແມ່ນການປະຕິບັດງານເກັບກູ້ລະເບີດໂດຍກົງ, ແຕ່ມັນໄດ້ສ້າງເວທີລະດັບສູງ ເພື່ອສະແດງໃຫ້ເຫັນເຖິງຜົນກະທົບຈາກລະເບີດບໍ່ທັນແຕກທີ່ຍັງສືບຕໍ່ເປັນໄພຂົ່ມຂູ່, ສ້າງຜົນກະທົບດ້ານມະນຸດສະທຳ ແລະ ເປັນອຸປະສັກຕໍ່ການພັດທະນາເສດຖະກິດສັງຄົມຂອງປະເທດ. ການຈັດກອງປະຊຸມຄັ້ງນີ້ ຍັງເປັນໂອກາດອັນດີໃນການລະດົມທຶນຮອນ ແລະ ເຕັກນິກວິຊາການ, ເສີມສ້າງການຮ່ວມມື ແລະ ການສົ່ງເສີມການກຳນົດບຸລິມະສິດໃນການເກັບກູ້ໃຫ້ມີປະສິດທິຜົນຍິ່ງຂຶ້ນ ໃນເຂດທີ່ຊຸມຊົນຕ້ອງການທີ່ດິນປອດໄພເພື່ອການກະສິກຳ, ການສ້າງລາຍໄດ້ລ້ຽງຊີບ ແລະ ການພັດທະນາ, ຄຽງຄູ່ກັບວຽກງານການຊ່ວຍເຫຼືອຜູ້ເຄາະຮ້າຍ. ສປປ ລາວ ເປັນປະເທດດຽວໃນໂລກທີ່ມີເປົ້າໝາຍການພັດທະນາຂອງສະຫະປະຊາຊາດທີ່ມີ 18 ເປົ້າໝາຍ, ປະເທດອື່ນມີແຕ່ 17 ເນາະ. ເປົ້າໝາຍທີ 18 ແມ່ນເປົ້າໝາຍເພື່ອແກ້ໄຂລະເບີດບໍ່ທັນແຕກ, ລະເບີດຕົກຄ້າງ ຫຼືວ່າ UXO. ມີຄວາມໝາຍໜຶ່ງທີ່ສຳຄັນສຳລັບ ສປປ ລາວ ເຮົາ ແລະ ຄິດວ່າກອງປະຊຸມດັ່ງກ່າວນີ້ກໍແມ່ນເພື່ອສືບຕໍ່ຍາດແຍ່ງການສະໜັບສະໜູນທາງດ້ານທຶນຮອນ, ທາງດ້ານບຸກຄະລາກອນ, ທາງດ້ານເຕັກໂນໂລຊີ ເພື່ອມາແກ້ໄຂບັນຫາດັ່ງກ່າວນີ້. ແລະ ຄັນຖ້າເຮົາປະຕິບັດໄດ້ດີໃນກອງປະຊຸມດັ່ງກ່າວນີ້ ກໍຖືວ່າເຮົາກໍຈະໄດ້ຮັບເພີ່ມທະວີຕື່ມການສະໜັບສະໜູນການຊ່ວຍເຫຼືອໃນການແກ້ໄຂບັນຫາລະເບີດບໍ່ທັນແຕກ ແລະ ພວກເຮົາກໍສາມາດປະຕິບັດໄດ້ເປົ້າໝາຍທີ 18 ຂອງສະຫະປະຊາຊາດທີ່ວາງອອກ ຄື SDG ທີ 18 ນີ້. ຄວາມຈິງອັນນີ້ບໍ່ແມ່ນແຕ່ເພື່ອເປົ້າໝາຍໃນການປະຕິບັດເທົ່ານັ້ນ, ມັນເປັນການແກ້ໄຂຕົວຈິງ. ເທົ່າຊຸມື້ນີ້ປະຊາຊົນຍັງໄດ້ຮັບເຄາະຮ້າຍຈາກລະເບີດບໍ່ທັນແຕກ, ຍັງບໍ່ລົດລະ. ບາງເທື່ອອາດຈະບໍ່ທັນເຫັນຢູ່ໃນສື່ຕ່າງໆ, ແຕ່ວ່າປະຊາຊົນທີ່ຜູ້ທຳມາຫາກິນທຳມະດາຢູ່ເຂດຕ່າງໆນີ້ ກໍຍັງເອີ້ນວ່າປະສົບເຄາະຮ້າຍ. ພວກເຮົາກໍໄດ້ຊອກພື້ນທີ່ເພື່ອຈະກຽມໃຫ້ຜູ້ແທນໄດ້ໄປເບິ່ງບ່ອນລະເບີດທີ່ບໍ່ທັນແຕກຕົກຄ້າງທີ່ພວກເຮົາຈະທຳລາຍ. ພື້ນທີ່ຫັ້ນກໍບໍ່ໄດ້ໄກ, ກໍພຽງເທົ່າໃດກິໂລແມັດໜຶ່ງຈາກຕົວເມືອງ. ຈັ່ງຊັ້ນ ແລ້ວກໍເປັນພື້ນທີ່ທີ່ປະຊາຊົນຍັງທຳມາຫາກິນຢູ່, ເຫັນບໍ່? ຈັ່ງຊັ້ນ ອັນນັ້ນມັນຄວາມສ່ຽງມັນຢູ່ທຸກຕາລາງແມັດ ຢູ່ໃນຄຽງຂ້າງປະຊາຊົນ. ອັນນີ້ກໍເປັນລະເບີດທີ່ຕົກຄ້າງໄປແລ້ວ. ຈັ່ງຊັ້ນ ອັນນີ້ຂ້າພະເຈົ້າຄິດວ່າຜົນສຳເລັດດັ່ງກ່າວນີ້ຈະເປັນການເຮັດໃຫ້ຊາວໂລກໄດ້ຮັບຮູ້ຕື່ມວ່າ ພວກເຮົາມີເປົ້າໝາຍໜຶ່ງທີ່ສຳຄັນທີ່ໃນການພັດທະນາແບບຂອງເຮົານີ້ ກໍແມ່ນການແກ້ໄຂ ປົດ ເອີ້ນວ່າ ປອດໄພຈາກລະເບີດທີ່ບໍ່ທັນແຕກ, ລະເບີດຕົກຄ້າງໃນສະໄໝສົງຄາມ. ໃນນາມທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກຽມເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ເຊີນຊວນ ແລະ ຊຸກຍູ້ໃຫ້ປະຊາຊົນລາວທຸກຄົນມີຄວາມພາກພູມໃຈໃນໂອກາດອັນສຳຄັນນີ້ ແລະ ຮ່ວມກັນເຮັດໜ້າທີ່ເປັນເຈົ້າພາບທີ່ດີ ດ້ວຍຄວາມອົບອຸ່ນ ແລະ ໄມຕີຈິດມິດຕະພາບ. ການເປັນເຈົ້າພາບກອງປະຊຸມສາກົນຄັ້ງນີ້ ບໍ່ພຽງແຕ່ເປັນກອງປະຊຸມທາງການທູດລະດັບສາກົນເທົ່ານັ້ນ, ແຕ່ຍັງເປັນໂອກາດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະໄດ້ແບ່ງປັນປະສົບການ ແລະ ຄວາມມຸ່ງໝັ້ນອັນແຮງກ້າຂອງພວກເຮົາ ໃນການແກ້ໄຂບັນຫາລະເບີດບໍ່ທັນແຕກ ໃຫ້ແກ່ວົງຄະນະຍາດສາກົນໄດ້ຮັບຮູ້ ແລະ ເຮັດໃຫ້ກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ປະສົບຜົນສຳເລັດ. ກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ຈະຈັດຂຶ້ນລະຫວ່າງວັນທີ 13 ຫາ 18 ກັນຍາ 2026 ທີ່ນະຄອນຫຼວງວຽງຈັນ. ກອງປະຊຸມຄະນະກຳມະການຊີ້ນຳລະດັບຊາດ ເພື່ອກະກຽມຄວາມພ້ອມຮອບດ້ານໃນການເປັນເຈົ້າພາບກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 3RCCCM. ໃນວັນທີ 27 ສິງຫາ 2026 ທີ່ນະຄອນຫຼວງວຽງຈັນ, ຄະນະຊີ້ນຳລະດັບຊາດເພື່ອກະກຽມເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 3RCCCM ໂດຍພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ. ມີບັນດາສະມາຊິກຄະນະຊີ້ນຳລະດັບຊາດ ແລະ ອະນຸກຳມະການຕ່າງໆ ຫຼາຍກວ່າ 150 ທ່ານ. ກອງປະຊຸມແມ່ນເພື່ອສືບຕໍ່ຕິດຕາມ, ກວດກາ ແລະ ຕີລາຄາຄືນຄວາມພ້ອມຂັ້ນສຸດທ້າຍຂອງທັງ 12 ອະນຸກຳມະການ ເພື່ອຮັບປະກັນໃຫ້ການເປັນເຈົ້າພາບກອງປະຊຸມສາກົນດັ່ງກ່າວ ໃນລະຫວ່າງວັນທີ 13 ຫາ 18 ກັນຍາ 2026 ດຳເນີນໄປດ້ວຍຜົນສຳເລັດອັນຈົບງາມ. ທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ, ຫົວໜ້າກອງເລຂາ ໄດ້ລາຍງານກ່ຽວກັບຄວາມຄືບໜ້າ ແລະ ຄວາມພ້ອມຂອງທຸກພາກສ່ວນໃນການເປັນເຈົ້າພາບກອງປະຊຸມ, ເຊິ່ງເປັນການຫັນປ່ຽນບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຈາກການເປັນປະເທດທີ່ໄດ້ຮັບເຄາະຮ້າຍ ໄປສູ່ການເປັນຜູ້ນຳທາງດ້ານການທູດເພື່ອມະນຸດສະທຳສາກົນ ໃນທ່າມກາງສະພາບການໂລກທີ່ມີຄວາມຜັນແປ ແລະ ທ່າອ່ຽງການຫຼຸດລົງຂອງຄວາມສົນໃຈຕໍ່ວຽກງານຫຼຸດຜ່ອນອາວຸດໃນບາງພື້ນທີ່. ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສືບຕໍ່ຄວາມມຸ່ງຫວັງໃນຖານະເປັນປະເທດຮັກຫອມສັນຕິພາບ ເພື່ອສືບຕໍ່ຊຸກຍູ້ວຽກງານຫຼຸດຜ່ອນອາວຸດ ແລະ ວຽກງານມະນຸດສະທຳສາກົນ. ປັດຈຸບັນມີຄະນະຜູ້ແທນລົງທະບຽນຜ່ານອອນລາຍແລ້ວຫຼາຍກວ່າ 500 ຄົນ. ການເຂົ້າຮ່ວມຢ່າງກວ້າງຂວາງຂອງຄະນະຜູ້ແທນສາກົນ ໄດ້ສະທ້ອນໃຫ້ເຫັນເຖິງຄວາມເຂັ້ມແຂງ ແລະ ຄວາມຊອບທຳຂອງສົນທິສັນຍາ CCM. ມາຮອດປັດຈຸບັນ ໄດ້ມີຄວາມພ້ອມຮອບດ້ານ ທັງໃນດ້ານພາລາທິການ, ພື້ນຖານໂຄງລ່າງ, ລະບົບຂົນສົ່ງ, ພາກສະໜາມ ແລະ ການບໍລິການພື້ນຖານທີ່ມີຄວາມຈຳເປັນອື່ນໆ. ການເປັນເຈົ້າພາບກອງປະຊຸມສາກົນຄັ້ງນີ້ມີຄວາມໝາຍສຳຄັນເປັນພິເສດສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ, ໄດ້ສະແດງໃຫ້ເຫັນເຖິງເຈດຈຳນົງອັນສະເໝີຕົ້ນສະເໝີປາຍຂອງລັດຖະບານ ໃນການປະກອບສ່ວນເຂົ້າໃນຄວາມພະຍາຍາມຂອງສາກົນ ເພື່ອພາລະກິດການປົກປັກຮັກສາສັນຕິພາບໃນໂລກ ໂດຍຜ່ານຂະບວນການຂອງສົນທິສັນຍາ CCM ໄປຄຽງຄູ່ກັບການແກ້ໄຂບັນຫາລະເບີດບໍ່ທັນແຕກທີ່ຍັງຕົກຄ້າງຢູ່ພາຍໃນປະເທດ, ເຊິ່ງຈະປະກອບສ່ວນຜົນປະໂຫຍດໂດຍກົງຕໍ່ປະຊາຊົນລາວ, ໂດຍສະເພາະການບັນລຸເປົ້າໝາຍການພັດທະນາແບບຍືນຍົງແຫ່ງຊາດທີ 18 ວ່າດ້ວຍຊີວິດປອດໄພຈາກລະເບີດບໍ່ທັນແຕກ SDG 18. ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ປະທານກອງປະຊຸມ ໄດ້ໃຫ້ທິດຊີ້ນຳ ໂດຍເນັ້ນໜັກໃຫ້ທຸກພາກສ່ວນ ລວມທັງ 12 ອະນຸກຳມະການ ເພີ່ມທະວີຄວາມຮັບຜິດຊອບ ແລະ ປະສານງານກັນຢ່າງສົມກຽວ ແລະ ປະສານງານກັນຢ່າງກົມກຽວທີ່ສຸດ ເພື່ອໃຫ້ມີຄວາມພ້ອມ 100 ສ່ວນຮ້ອຍໃນທຸກດ້ານ. ຜົນສຳເລັດຂອງກອງປະຊຸມຄັ້ງນີ້ ຈະປະກອບສ່ວນສຳຄັນໃນການຍົກສູງບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນເວທີສາກົນ. ໝາກຜົນທາງດ້ານເນື້ອໃນຂອງກອງປະຊຸມຄັ້ງນີ້ ຈະມີການຮັບຮອງເອກະສານສຳຄັນສາມສະບັບ ຄື ເອກະສານທົບທວນການປະຕິບັດສົນທິສັນຍາ, ແຜນປະຕິບັດງານນະຄອນຫຼວງວຽງຈັນ 2027 ຫາ 2032 VCAP ເຊິ່ງເປັນເຂັມທິດຍຸດທະສາດລະດັບໂລກໃນ 5 ປີຕໍ່ໜ້າ ແລະ ຖະແຫຼງການການເມືອງ ໂດຍອີງໃສ່ເປົ້າໝາຍລວມຂອງສົນທິສັນຍາ CCM. ສະຖາບັນການຕ່າງປະເທດ, ກະຊວງການຕ່າງປະເທດ ແລະ ສະຖານເອກອັກຄະລັດຖະທູດອິນເດຍປະຈຳລາວ ຮ່ວມກັນຈັດປາຖະກະຖາພາຍໃຕ້ຫົວຂໍ້ 70 ປີຂອງສາຍພົວພັນລາວ-ອິນເດຍ ຈາກຄູ່ຮ່ວມພັດທະນາສູ່ການເປັນຄູ່ຮ່ວມມືຮອບດ້ານ. ຕອນເຊົ້າຂອງວັນທີ 28 ສິງຫາ 2026 ສະຖາບັນການຕ່າງປະເທດ, ກະຊວງການຕ່າງປະເທດ ແລະ ສະຖານເອກອັກຄະລັດຖະທູດອິນເດຍປະຈຳລາວ ໄດ້ຮ່ວມກັນຈັດປາຖະກະຖາພາຍໃຕ້ຫົວຂໍ້ 70 ປີຂອງສາຍພົວພັນລາວ-ອິນເດຍ ຈາກຄູ່ຮ່ວມພັດທະນາສູ່ການເປັນຄູ່ຮ່ວມມືຮອບດ້ານ. ການຈັດປາຖະກະຖາໃນຄັ້ງນີ້ ເປັນໜຶ່ງໃນກິດຈະກຳເພື່ອສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອິນເດຍ ຄົບຮອບ 70 ປີ 2 ກຸມພາ 1956 ຫາ 2 ກຸມພາ 2026 ແລະ ເນື່ອງໃນໂອກາດທີ່ທ່ານ ຊິສ ປາບິຕະ ມາເກຣິຕາ ຮອງລັດຖະມົນຕີຕ່າງປະເທດອິນເດຍ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີບັນດາຜູ້ເຂົ້າຮ່ວມຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ ແລະ ບັນດາກະຊວງອ້ອມຂ້າງຫຼາຍກວ່າ 600 ທ່ານເຂົ້າຮ່ວມ. ໂດຍການເປັນປະທານກ່າວເປີດພິທີຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ໂດຍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ສາຍພົວພັນສອງປະເທດທີ່ມີມູນເຊື້ອອັນຍາວນານ ບົນພື້ນຖານການຮ່ວມມື ແລະ ມິດຕະພາບອັນດີງາມ. ຫຼັງຈາກນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການບັນຍາຍຈາກທ່ານຮອງລັດຖະມົນຕີຕ່າງປະເທດອິນເດຍ, ໂດຍທົບທວນຄືນ ແລະ ຕີລາຄາສູງຕໍ່ຜົນສຳເລັດຂອງການພົວພັນຮ່ວມມືຂອງສອງຝ່າຍຕະຫຼອດໄລຍະ 70 ປີ, ເຊິ່ງເປັນການພົວພັນແບບມິດຕະພາບ ແລະ ການຮ່ວມມືແບບຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ໄດ້ສະແດງອອກໃນບັນດາຜົນສຳເລັດ ແລະ ໝາກຜົນຈາກການຮ່ວມມືລະຫວ່າງສອງຝ່າຍໃນດ້ານຕ່າງໆ, ເປັນຕົ້ນແມ່ນ ການພັດທະນາຂີດຄວາມສາມາດຂອງບຸກຄະລາກອນ, ການປົກປັກຮັກສາ ແລະ ສືບຕໍ່ມູນເຊື້ອອັນດີງາມດ້ານວັດທະນະທຳ ແລະ ສາສະໜາ, ການມີສ່ວນຮ່ວມໃນຂອບການຮ່ວມມືແບບຫຼາຍຝ່າຍໃນພາກພື້ນ ແລະ ສາກົນ, ລວມທັງຂອບອາຊຽນ ແລະ ສະຫະປະຊາຊາດ, ໂດຍສະເພາະໃນທ່າມກາງສະພາບການພາກພື້ນ ແລະ ສາກົນທີ່ມີການຜັນແປໄປຢ່າງໄວວາ, ສັບສົນ ແລະ ຄາດຄະເນໄດ້ຍາກ. 70 ປີຜ່ານມາ, ລາວ ແລະ ອິນເດຍ ໄດ້ສ້າງຕັ້ງ ແລະ ຮັກສາການພົວພັນທາງການທູດທີ່ເປັນມູນເຊື້ອຈົນເຖິງປັດຈຸບັນ. ການພົວພັນລະຫວ່າງສອງປະເທດໄດ້ຮັບການເສີມຂະຫຍາຍ, ພັດທະນາຢ່າງຕໍ່ເນື່ອງ ແລະ ເປັນຮູບປະທຳ. ໃນຕໍ່ໜ້າ, ສອງຝ່າຍໄດ້ສະແດງຄວາມໝາຍໝັ້ນຮ່ວມກັນໃນການເສີມຂະຫຍາຍການຮ່ວມມື ຈາກການເປັນຄູ່ຮ່ວມມືການພັດທະນາສູ່ການເປັນຄູ່ຮ່ວມມືແບບຮອບດ້ານ. ການປາຖະກະຖາຄັ້ງນີ້ ເປັນຂີດໝາຍສຳຄັນໃນການຕີລາຄາການຮ່ວມມືສອງຝ່າຍໃນໄລຍະຜ່ານມາ, ກໍຄືທິດທາງການຮ່ວມມືກັນໃນຕໍ່ໜ້າ, ເປັນການປະກອບສ່ວນໃຫ້ແກ່ການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອິນເດຍ ຄົບຮອບ 70 ປີ ແລະ ເປັນຂໍ້ມູນຂ່າວສານທີ່ເປັນປະໂຫຍດໃຫ້ແກ່ຜູ້ເຂົ້າຮ່ວມຮັບຟັງໄດ້ເປັນຢ່າງດີ. ທັງໝົດນັ້ນຄືການນຳສະເໜີຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.